ຂ້ອຍກຳລັງຖາມໄປກໍລືມແລ້ວບາດນີ້ເນາະ ເນາະ. ດຽວຫັ້ນດຽວນີ້ ດຽວເບິ່ງເຈົ້າໄດ້ຈັກນາທີ. ໂອ້ຍ ເປັນຫວັດເປັນໄອນະ. ອັນນີ້ເປັນພໍ່ຄ້າແມ່ຄ້າຂາຍໄກ່ ລະປ່ຽນອາຊີບແລ້ວເດ້. ແມ່ນ ປ່ຽນອາຊີບມາ ອາຊີບຫຼັກໆກໍເຄີຍໄດ້ເຮັດເນາະ. ເຄີຍເຮັດມາແຕ່ຢູ່ກັບແມ່ນ້ອງແຕ. ອັນນີ້ຫຼັງຈາກຫັ້ນກໍບໍ່ໄດ້ເຮັດມາ ນີ້ຊິເລີ່ມໃໝ່ບາດນີ້ ແລະໄປຫາຊື້ທາງ ຫ້ວຍ ວັນນີ້ໄດ້ຊິໄດ້ເມືອບ້ານເມຍເລື້ອຍເນາະ. ເອົາ ໂອເຄ ພີ່ນ້ອງ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສຸຜູ້ສຸຄົນ ພີ່ນ້ອງເນາະ. ເອົາ ພົບພໍ້ກັບຊ່ອງຢູທູບພໍ່ນ້ອງແຝດ ກະຢູ່ພີ້ແຫຼະພີ່ນ້ອງ ຢູ່ຫ້ອງຂອງ ໂດຍ ສະບາຍດີ. ທາງອ້າຍຈ້ອຍ ບໍ່ຄົບເພິ່ນແລ້ວມື້ຄືນນີ້ ບໍ່ຄົບ ໄດ້ມຸ້ງໃໝ່. ໂອ້ ນອນຫຼັບສະບາຍເພິ່ນວ່າ ຫາກບໍ່ໄດ້ຝັນຫຍັງ ບໍ່ໄດ້ຝັນຊ້ຳ. ແມ່ນ. ເອົາ ໃຫ້ບ່າວສຳໄພຖາມຕໍ່ເລື່ອງນີ້ ໃຫ້ບ່າວຈ້ອຍໄດ້ຖາມເພິ່ນມາຕາມທີຫຼັງເດ້. ບ່າວຈ້ອຍສຳພາດເລີຍພີ່ນ້ອງ ມີຫຍັງຊິຖາມທາງເອື້ອຍມຸດ ແລ້ວກໍທາງພໍ່ຈ້ອຍເພິ່ນ. ຈົບແນວນີ້ນະ. ໂດຍ ສະບາຍດີ ຖ້າເຈົ້ານະ. ສະບາຍດີ. ປາດ ແນວໃດ ນອນຍຸງບໍ່ໄດ້ກັດເລີຍບໍ່ດຽວນີ້ນະ? ບໍ່ໄດ້ກັດແລ້ວ. ໂອ້ ຄິດວ່າຍຸງຍັງຊິກັດຢູ່ ເພາະວ່າກິນແລ້ວເຂົ້າ? ກິນແລ້ວ. ອໍ ກິນເຂົ້າແລ້ວເນາະ. ໄດ້ຫຍັງກິນເຂົ້າ? ປີ້ງໄກ່. ປີ້ງໄກ່. ກິນປີ້ງໄກ່ແລ້ວກໍໄດ້ ເອົາເລີຍ. ຕື່ນແຕ່ເຊົ້າເລີຍເນາະມື້ນີ້. ນອນຫຼັບຢູ່ບໍ່ຄືນ? ນອນຫຼັບຕິ ຫຼືວ່ານອນບໍ່ຫຼັບ? ນອນຫຼັບ. ຕອບຢູ່ ຕາມບ່າວຈ້ອຍ ໃຫ້ບ່າວຈ້ອຍເພິ່ນຖາມ ນະ. ແມ່ນ. ສະບາຍດີ ເອົາ ສະບາຍດີເດີ ເບິດສຸຜູ້ສຸຄົນ. ສະບາຍດີ. ອັນນີ້ເນາະ ທາງເອື້ອຍມຸດ ຫຼາຍໆ ຈ້ອຍເພິ່ນກະຄົດຢູ່ໃນແຈມື້ນີ້ນະ. ເອົ້າ ຖາມນະແມ່. ເອົ້າ ຊິໄປທາງໃດມື້ນີ້ຄິດວ່າ? ຍັງບໍ່ທັນຮູ້ຈັກເລີຍ. ດຽວເນາະ ວາງແຜນໄວ້ໄປຫາເລາະໄກ່ກ່ອນ. ຕື່ນຂຶ້ນມາກໍໃຫ້ເພິ່ນແປງລົດເນາະ ໃສ່ເຄື່ອງກັບລົດ ຫາກໍແລ້ວ ແລ້ວກໍຕື່ນມາກໍຊັກຜ້າ. ກໍແລ້ວເດ້ ກິນເຂົ້າແລ້ວ ແລ້ວກໍວ່າຊິໄປຍ່າງຕະຫຼາດແດ່ ວ່າຊື້ເຄື່ອງຄົບເຄື່ອງກິນມາໄວ້ຕອນທ່ຽງ. ແຕ່ກໍພໍດີມາພໍດີ ເລີຍບໍ່ໄດ້ໄປ. ຍັງບໍ່ໄດ້ໄປຊ້ຳເນາະ. ໂດຍ. ດຽວຕ້ອງກໍໄປໄດ້ແຫຼະ ສາຍໆຈັກໜ່ອຍ. ໂດຍ. ມີແຕ່ເຈົ້າເອົາໄກ່ມາຂາຍໃຫ້ລາວແລ້ວ ມີເລີຍ. ຂ້ອຍບໍ່ໄດ້ລ້ຽງໄກ່. ຢ່າມາເອົາໄວ້ວ່າໃຫ້ລາວລ້ຽງວິດເດ້. ແມ່ນຢູ່ ຢາກມີຢູ່ໄກ່ ຢາກເອົາມາຂາຍໃຫ້ລາວນີ້ ມັນຫາກບໍ່ມີ. ຫາທາງນີ້ມີວ່າຕົວນີ້ເນາະ ກົບຂ້ອຍຍັງດີຢູ່ ຂ້ອຍເລີຍບໍ່ເປັນຖາມບາດນີ້. ຕອບອອກໄປເດີ. ຮະ? ວ່າໃຫ້ບ່າວຈ້ອຍຖາມ ບ່າວຈ້ອຍຕອບບ່າວຈ້ອຍ. ຂ້ອຍແຮ່ງຖາມບໍ່ເກັ່ງເນາະ. ໂດຍ. ບ່າວຈ້ອຍ. ໂດຍ. ພໍ່ນ້ອງ ຕຸກ ແຕ ພໍ່ນ້ອງຕຸກ ພໍ່ນ້ອງແຕເນາະ. ແມ່ນ ຈ້ອຍປະທະຈ້ອຍບາດນີ້. ໂດຍ. ຈັກຊິເກີດຫຍັງຂຶ້ນ ປຶກສາກັນເລື່ອງຄ້າໄກ່ຂາຍໄກ່ເດ້ ແນວໃດມັນຊິໄດ້ ແນວໃດມັນຊິກຸ້ມປາກກຸ້ມທ້ອງນະ. ບ່າວຈ້ອຍ Channel ປຶກສາແລ້ວ ຂ້ອຍຮອດບໍ່ຮູ້ຈັກຮອດຂາຍແນວໃດ ໄກ່ກໍຍັງບໍ່ຈັກ. ເຈົ້າຊື້ 50 ເຈົ້າກໍໄປຂາຍ 65 70 ມັນຈັ່ງໄດ້ ມັນຈັ່ງບໍ່ຂາດທຶນຄ່ານ້ຳມັນ ຄ່າເສຍເວລາໄປເດ້. ເວົ້າ ຊື້ 50 ຂາຍ 40 ແຫຼະ ຫຼຸບເດ້ ບ່າວຈ້ອຍເນາະ ພໍ່ຈ້ອຍ. ທຸກເດ້ແບບນັ້ນນະ. ຖາມນຳແມ່ບັດນີ້ ບ່າວຈອຍ Channel ສົມມຸດວ່າໃຫ້ເຈົ້າສອງຄົນນີ້ລົມກັນ ຂ້ອຍຊິນັ່ງຟັງບັດ. ຂ້ອຍກໍນັ່ງຟັງຄືກັນ ເບິ່ງຟັງເຈົ້າເວົ້າ. ມີຫຍັງກໍໃຫ້ບ່າວຈອຍເພິ່ນຖາມແລ້ວກັນພີ່ນ້ອງເນາະ. ຊິໄປຂ້າໄກ່. ຍັງບໍ່ມີທຶນເດ້ເນາະ. ຍັງ. ຍັງບໍ່ໄດ້ທຶນ. ຊື້ຊຸມຊື້ຍາງເບິດເທົ່າໃດມື້ວານນີ້? ເບິດ ລວມສິ້ນເບິດທຸກອັນເບິດລ້ານຫ້າ. ລ້ານຫ້າພຸ້ນນະ? ແມ່ນ. ປາໂທ້ ແພງອີ່ຫຼີເນາະ. ມັນແນ່ນອນຢູ່ແລ້ວ. ເພື່ອຊິໄດ້ແນວມາຂັງໄກ່ນີ້ກໍເບິດໄປແລ້ວພີ່ນ້ອງເອີຍ ລ້ານຫ້າໄດ໋. ຕອນນີ້ຄືວ່າທຶນນີ້ບໍ່ມີແລ້ວເນາະ ບັດນີ້ຊິໄປຊື້ໄກ່ ຊິໄປຊື້ໄກ່ບໍ່ມີແລ້ວພີ່ນ້ອງເອີຍ. ເຮັດຈັ່ງໃດຊະບັດນີ້? ບໍ່ມີທຶນແລ້ວກໍມີແຕ່ພຸ້ນແຫຼະພີ່ນ້ອງເນາະ ຖ້າວ່າມີຜູ້ໃຫຍ່ເພິ່ນຢາກຊ່ອຍຄົນແບບຢາກເຮັດຢາກສ້າງອີ່ຫຼີພີ່ນ້ອງເອີຍ ຄືທາງເອື້ອຍມຸດ ແລ້ວກໍທາງອ້າຍຈອຍເພິ່ນ ຄືແຕ່ກ່ອນກໍວ່າຄວາມຝັນຢາກຂາຍເສື້ອຜ້າເນາະ. ໂດຍ ທາງ FC ຜູ້ໃຫຍ່ຫຼາຍທ່ານເພິ່ນກໍວ່າຢ້ານວ່າຂາຍບໍ່ດີ. ໂດຍ ເພິ່ນກໍຢາກໃຫ້ຂາຍຫຼາຍໆຢ່າງເນາະ ຢາກຂາຍແບບວ່າຂາຍແນວກິນແນວຢາກ ບາງທ່ານກໍດີ ແບບນ້ຳດື່ມ ແບບຊານົມຈັ່ງຊີ້ນະ ບາງຄົນກໍດີພີ່ນ້ອງເອີຍ. ແຕ່ວ່າທາງເອື້ອຍມຸດ ທາງພໍ່ຈອຍກໍຕັດສິນໃຈວ່າຈະໄປຫາເລາະຊື້ໄກ່ມາຂາຍພີ່ນ້ອງເອີຍ. ກໍເລີຍຕັດສິນໃຈຊື້ຊຸ່ມຊື້ຍາງ ມື້ວານນີ້ ຍາງສອງ ຊຸ່ມສອງເນາະ. ໂດຍ ເປັນສີ່ພີ່ນ້ອງເອີຍ ເບິດຢູ່ 1,500,000. ແລ້ວບັດນີ້ ຄັນວ່າໄດ້ທຶນມາແລ້ວ ໄປຊື້ໄກ່ມານີ້ ຄັນເຮົາຂັງໄວ້ມື້ສອງມື້ນີ້ ທາງຫ້ອງບ່ອນເພິ່ນເຊົ່ານີ້ ເພິ່ນຊິບໍ່ວ່າເຮົາບໍ່? ຢ້ານວ່າ ລົມກັບເພິ່ນແລ້ວ ເພິ່ນບໍ່ວ່າຫຍັງ. ເພິ່ນວ່າໄດ້ເນາະ. ໄດ້. ທາງເພິ່ນວ່າບໍ່ມີບັນຫາຫຍັງພີ່ນ້ອງເອີຍ. ແຕ່ວ່າຕອນນີ້ເລື່ອງງົບບໍ່ມີ ບາດນີ້ກໍເລີຍບໍ່ຮູ້ວ່າຊິໄປຕໍ່ຈັ່ງໃດເນາະ. ໂດຍ ມື້ນີ້ບໍ່ໄດ້ໄປທີ່ສີດຢາອ້ອຍນະ? ບໍ່ໄດ້ໄປ. ບໍ່ໄດ້ໄປເນາະມື້ນີ້ເນາະ. ເພິ່ນບໍ່ທັນແປງລົດແລ້ວ? ຍັງ. ລົດເພແຕ່ມື້ນັ້ນພຸ້ນພີ່ນ້ອງເອີຍ ກໍເລີຍບໍ່ໄດ້ໄປຫຼາຍມື້ແລ້ວເນາະ. ບໍ່ໄດ້ໄປນີ້ ຂາດເງິນຫຼາຍມື້ແລ້ວພີ່ນ້ອງເອີຍ. ບໍ່ໄດ້ຫາເງິນ ກໍຂາດລາຍໄດ້ເດ້ນັ້ນນີ້. ຫຼາຍນາທີແລ້ວເດ້ພີ່ນ້ອງເອີຍ ທາງບ່າວໄພກໍຊິໄດ້ຂໍຈົບຄລິບສາກ່ອນພີ່ນ້ອງເນາະ. ຈັ່ງໃດກໍໃຫ້ທາງພໍ່ນ້ອງແພດ ແລ້ວກໍບ່າວຈອຍ Channel ພີ່ນ້ອງເອີຍ ມາຖາມວ່າຊິເອົາຈັ່ງໃດຕໍ່ ໃນເມື່ອວ່າງົບປະມານໃນການທີ່ວ່າຈະໄປຫາຊື້ໄກ່ນີ້ບໍ່ມີແລ້ວຕອນນີ້ນະ ວ່າຊິພາກັນຫາວິທີແກ້ໄຂ ຊ່ອຍຫາທາງອອກແນວໃດພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິຂໍຕົວກ່ອນເດີພໍ່ແມ່ພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງເອື້ອຍມຸດ ແລ້ວກໍທາງພໍ່ຈອຍແດ່ເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີ. ໄປປົບບາດນີ້. ບໍ່ໄດ້ປົບແລ້ວ ມັນຫຼາຍນາທີ ຢ້ານ FC ເພິ່ນຮ້າຍເດ້ນີ້ ເບິ່ງບໍ່ສຸດນີ້. ບໍ່ສຸດ. ເບິ່ງໃຫ້ມັນສຸດໂລດເນາະ ບອກເພິ່ນ. ບອກເພິ່ນແຫຼະຕິ. ເບິ່ງໃຫ້ມັນສຸດແດ່ FC ທຸກທ່ານ. ອັນນີ້ເບິ່ງໜ້ອຍດຽວຢ່າໂລດ. ເອົາ ເພິ່ນຮູ້ເລື່ອງແລ້ວເດ້. ຖາມເນາະ ມີຄົນຖາມ. ຖາມຕໍ່ ເມື່ອຍແລ້ວບໍ່ສອງຄົນນີ້? ເອົ້າ ຄັນຍັງບໍ່ເມື່ອຍນີ້ຖາມນີ້ ເວົ້າໃຫ້ຫົວ. ເອົາແບບ ແມ່ນ ເວົ້າຕະຫຼົກແດ່ ມີແຕ່ເຊົ້າເນາະ. ແມ່ນ. ຖາມອ້າຍຈອຍຫຼາຍ ໆ. ວ່າຈອຍເມື່ອຍແລ້ວເຈົ້າ. ບໍ່ ຂ້ອຍບໍ່ຮູ້ວ່າລາວເມື່ອຍຫຼືບໍ່ເມື່ອຍ ຂ້ອຍມາລາວບໍ່ໄດ້ປາກໃດ. ລາວບໍ່ຄ່ອຍປາກ. ລາວເປັນຄົນແບບງຽບໆ ບໍ? ຄົນບໍ່ປາກ ຄົນບໍ່ເວົ້າ. ສະບາຍເດ້ເນາະ ເວລາເຮົາຮ້າຍກໍເພິ່ນຊິບໍ່ຖຽງເນາະ. ລາວຖຽງເຈົ້າຢູ່ບໍ່ລາວ? ບາງທີກໍບໍ່ປາກຫຼາຍກໍອຶດອັດໃຈ. ແມ່ນ. ບັດບໍ່ເວົ້າຫຼາຍກໍມັນເປັນ ມັນລະບາຍຫາກັນບໍ່ໄດ້ ຂໍໂທດ. ແບບບາງເທື່ອເຮົາຢາກຮ້າຍ ເຮົາຮ້າຍໄປເພິ່ນບໍ່ຕອບເນາະ. ໂດຍ. ບາງເທື່ອເຮົາຮ້າຍໄປຫຼາຍພັດຊື່ໆຢູ່ ເອົ້າ ເປັນຈັ່ງໃດ ຕົກລົງເພິ່ນນັ້ນວ່າຄຽດບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ເນາະ. ຖ້າວ່າເຮົາຮ້າຍໄປເພິ່ນຕອບມາແດ່ກໍຍັງໄຄ ຄືເພິ່ນແບບ ຄັນວ່າບໍ່ປາກບໍ່ເວົ້າ ເວລາເຮົາແບບວ່າມີບັນຫາຫຍັງ ເຮົາຢາກປຶກສາອີ່ຫຍັງຊີ້ ກະລາວບໍ່ຄ່ອຍປາກ ແລ້ວກະມັນບໍ່ສະບາຍໃຈແບບໜຶ່ງ. ແມ່ນບໍ່? ເຈົ້າກໍບໍ່ເວົ້າເດ້. ໃຫ້ຄວາມອັນ ອະທິບາຍອັນນັ້ນອັນນີ້ເຮົາບໍ່ໄດ້ນະ. ກະມີຢູ່ເລື່ອງນີ້ລະ ທີ່ແບບວ່າງຽບຫຼາຍ ມັນກະກາຍເປັນເສີຍເມີຍຫັ້ນນະ. ແມ່ນໆ. ໂດຍ. ກະມີຢູ່ບໍ່ ແບບວ່າເວລາເຈົ້າຢາກຮ້າຍລາວ ເຈົ້າເວົ້າລາວ ລາວຕອບນີ້ ມີຢູ່ບໍ່? ກະເລື່ອງໃນສ່ວນຕົວນີ້ບໍ່ມີ. ໂອ້ ບໍ່ມີຫຍັງ ເລື່ອງໃນສ່ວນຕົວຜົວເມຍບໍ່ມີຫຍັງ ບໍ່ມີຜິດມີແລວ ບໍ່ມີເວົ້າມີວ່າ. ບໍ່ ແບບວ່າບາງເທື່ອເຮົາຫຶນໜ້ອຍໜຶ່ງເດ້ ເຮົາເວົ້າ ຢາກໃຫ້ລາວຕອບຫຍັງ ກະບໍ່ມີ. ໂອ້ ສະແດງວ່າລາວຮັກເມຍລາວເດ້ນີ້ເນາະ. ຮັກເມຍລາວຈຶ່ງບໍ່ຕອບເນາະ ຊິຕອບເປັນຫຍັງເນາະ. ໂດຍ. ຖ້າຕອບໄປຢ້ານເມຍບຶງບັງຮ້າຍຕື່ມ ມັນເຕັກເນາະ. ໂດຍ. ເຊີຍໄປແລ້ວ ເພາະຮັກເມຍເດ້. ດີແລ້ວລະເນາະ ເຮົາບໍ່ຜິດບໍ່ຖຽງກັນ. ພໍ່ຈ່ອຍນັ່ງຍິ້ມຢ່າງດຽວ. ຖາມພໍ່ຈ່ອຍຫຼາຍໆ ມີຫຍັງຖາມພໍ່ຈ່ອຍຕອບໄດ້ເບິດ. ບໍ່ ຂ້ອຍວ່າລາວບໍ່ຕອບ. ບໍ່ຖາມ ນັ່ງຍິ້ມຢູ່. ຖ້າວ່າບໍ່ຖາມລາວ ລາວກໍບໍ່ຕອບ ລາວກໍຊິໃຫ້ແຕ່ຂ້ອຍຕອບ. ຂ້ອຍກໍບໍ່ຮູ້ແນວຕອບ. ກະ ໃຫ້ຖາມລາວແດ່ຕິ. ແມ່ນ ຖາມວ່າ ໄອ້ຈ່ອຍ ຢາກຖາມຫຍັງກໍຖາມ. ລາວຢາກໃຫ້ຜົວລາວຕອບຫຼາຍໆ. ໂດຍ ໂດຍ. ຄວາມໝາຍ. ແມ່ນ ວ່າເວົ້າບໍ່ເກັ່ງຫຍັງເລີຍເມຍເນາະ. ແປວ່າເມຍຈີບເອົາອັນນີ້ນະ. ໂອ້ ຖືວ່າລາວອັນນັ້ນໄດ໋ ລາວໄດ້ເມຍງາມເບາະ. ແມ່ນໆໆ. ຖືວ່າເມຍເພິ່ນຜູ້ຈົບຜູ້ງາມ ເວົ້າກໍມ່ວນ. ຜົວນີ້ເວົ້ານີ້ເຊີຍຍິ້ມຢ່າງດຽວ. ມີແຕ່ວ່າເຫັນໜ້າເມຍຍິ້ມຢ່າງດຽວກໍພໍນະ ແບບ ເອົາກຳລັງໃຈ ເມຍຊິຮ້າຍຊິອັນຫຍັງກໍຊ່າງນະ ແບບຍິ້ມຢ່າງດຽວໄວ້ກ່ອນຫັ້ນນະ. ເມຍລາວບໍ່ຈັກຈັບຈຸດລາວບໍ່ໄດ້ວ່າໂຕໃດຜິດໂຕໃດບໍ່ຜິດນະ. ຄັນວ່າມີເງິນແລ້ວຊິໄປຊື້ໄກທາງໃດ ເອົາຄິດໃນໃຈໄວ້ກ່ອນຕອນນີ້ນະ. ໄປແຖວກຸດແຂກຫ້ວຍເມົານີ້ນະ. ອໍ ຢ່າເວົ້າຂຶ້ນໄປຫາທາງບ້ານເມຍ ບໍ່ໄປບໍ່ທາງ? ໄປຄືກັນ. ເລາະໄປເລື້ອຍໆຫັ້ນແຫຼ້ວ. ເລາະໄປເລື້ອຍໆ. ຈົນໄດ້ໄກ. ຖືວ່າເຄີຍໄປແມ່ນບໍ່ແຖວນັ້ນນະ? ເຄີຍ. ໂອ້ ຢ້ານວ່າເຂດນັ້ນໄກ່ມັນຫຼາຍຫັ້ນນະ. ເພື່ອວ່າຢ້ານບໍ່ມີຄົນຊື້ ຄືແຖວເຊໂນນີ້ຄົນມັນຫຼາຍເນາະ. ມີຄົນເລາະຊື້ກໍມີຢູ່. ຖາມໄວ້ແລ້ວເນາະ. ຖາມແມ່ຄ້າເຂົາໄວ້ແລ້ວ ບ່ອນທີ່ເຮົາຊິສົ່ງ. ອໍ ແບບວ່າຄິດໄວ້ບໍ່ ຊິເລີ່ມຕົ້ນໄປມື້ໃດ? ເອົາງົບນີ້ນະ ມັນມີງົບນີ້ໄດ້ກໍແມ່ນພ້ອມໄປ. ໂອ້ ຕ້ອງລອງງົບປະມານ. ເຮົາໄປຊື້ໄກ່ ເຮົາຕ້ອງໄປເວັນແດ່ເນາະ. ໂດຍ. ໄປເວັນມາຄ່ຳເລີຍຕົວນີ້ໄດ໋. ເນາະ ເພື່ອຈັບໄກ່ໄດ້. ເພື່ອຈັບໄກ່ຈັບກາ. 7-8 ໂມງພຸ້ນແຫຼະເນາະ. ແມ່ນ. ຕອນແລງເລີ່ມໄປແຕ່ 3-4 ໂມງພຸ້ນແຫຼະ. ແມ່ນ. ແລ້ວກັບມາຮອດປະມານ 8-9 ໂມງ. ບາງທີກໍເລິກກວ່າຫັ້ນກໍມີ. ແມ່ນ. ເວົ້າບໍ່ໄດ້ເດ້ເນາະ ບາງເທື່ອເຂົາຈັບໄກ່ຜູ້ນີ້ກໍຄາ ຜູ້ນີ້ກໍຄາ ມັນຫຼາຍເຈົ້າເດ້ ເພື່ອເຈົ້າກັບມາຮອດຫໍພັກ ແລ້ວຕອນເຊົ້າຈັ່ງໄດ້ໄປສົ່ງເຂົາຈັ່ງຊີ້ບໍ? ຫຍັງດຽວນີ້ນະ ດຽວຫັ້ນດຽວນີ້ຢູ່ນີ້. ຫື? ຖາມນະແມ່. ເອົ້າ ຂ້ອຍກຳລັງຖາມໄປກໍລືມແລ້ວບາດນີ້ເນາະ ເນາະ. ດຽວຫັ້ນດຽວນີ້ ດຽວເບິ່ງເຈົ້າໄດ້ຈັກນາທີ. ໂອ້ຍ ເປັນຫວັດເປັນໄອນະ. ອັນນີ້ເປັນພໍ່ຄ້າແມ່ຄ້າຂາຍໄກ່ ລະປ່ຽນອາຊີບແລ້ວເດ້. ແມ່ນ ປ່ຽນອາຊີບມາ ອາຊີບຫຼັກໆກໍເຄີຍໄດ້ເຮັດເນາະ. ເຄີຍເຮັດມາແຕ່ຢູ່ກັບແມ່ນ້ອງແຕ. ອັນນີ້ຫຼັງຈາກຫັ້ນກໍບໍ່ໄດ້ເຮັດມາ ນີ້ຊິເລີ່ມໃໝ່ບາດນີ້ ແລະ ໄປຫາຊື້ທາງ ຫ້ວຍ ບັດນີ້ໄດ້ຊິໄດ້ເມືອບ້ານເມຍເລື້ອຍເນາະ. ໂດຍ. ເມືອເພິ່ນກໍນອນພຸ້ນເລີຍແລ້ວ. ເອົ້າ ຕອນເຊົ້າກໍມາ ຄັນວ່າໄດ້ຫຼາຍ ໄປຫຼາຍໆວັນມັນກໍໄດ້ຫຼາຍ. ເຄີຍເມືອເຮືອນແມ່ ເຮືອນເມຍແລ້ວບໍ່? ເມືອສອງເທື່ອ. ໂອ້ ຄິດວ່າຍັງບໍ່ໄດ້ເຄີຍພາເມືອ ບາດນີ້ໄດ້ລາວຊິໄດ້ເມືອຊັ້ນເນາະ. ເມືອເທື່ອແລກກໍເດືອນຫຍັງຈຳບໍ່ໄດ້ ຈື່ບໍ່ໄດ້. ດົນເຕີບ. ແລ້ວກໍເມືອຫວ່າງໃດນີ້ ເພາະວ່າເອົາໝາໜ້ອຍມາໃຫ້ເອື້ອຍລ້ຽງ. ເອົາໝານ້ອຍເອົາມານຳບໍ່ຢູ່ພີ້ນີ້? ເອົາມານອນຢູ່ໃສກາງຄືນ? ຄືເມືອສົ່ງໃຫ້ເອື້ອຍລ້ຽງແລ້ວຝາກ ເອົາເມືອແລ້ວ. ໂດຍ. ໂອ້ ມານອນນຳໄດ້ສອງຄືນ. ເພິ່ນໄປຝາກເອື້ອຍ. ແມ່ນວ່າຢູ່ແຖວນີ້ມັນເປັນຫໍພັກເນາະ ເປັນເຮືອນພັກເລີຍ ເຮົາຊິເອົາລ້ຽງສຸລຸສຸລ່າຍບໍ່ໄດ້. ແມ່ນ. ພໍດີມັນໄປກັດຫັ້ນກັດນີ້ ເພິ່ນຊິຮ້າຍເນາະ. ມັນບໍ່ແມ່ນສ່ວນຕົວເຮົາເອງ. ແຕ່ເພິ່ນບໍ່ຮ້າຍດອກ ແຕ່ວ່າເກງໃຈເພິ່ນ ຢ້ານເພິ່ນເວົ້າພາຍຫຼັງ. ເພິ່ນບໍ່ຮ້າຍ ແຕ່ເຮົາໄດ້ຄິດເນາະ ບາງທີມັນໄປກັດຄົນຂ້າງບ້ານຂ້າງຫຍັງຂອງເພິ່ນຫັ້ນນະ ເຮົາບໍ່ແມ່ນເຮືອນສ່ວນຕົວຂອງເຮົາ. ແມ່ນ. ມັນເປັນອັນວ່າເຮືອນພັກ ກໍເລີຍເກງໃຈໝູ່ແດ່ເນາະ. ແມ່ນແລ້ວ ທາງບ່າວຈ້ອຍຊິຈົບຄລິບກ່ອນໄດ໋ບັດນີ້ ສາວແກ້ວເອີຍ. ຈົບກໍຈົບແຫຼະ. ສະບາຍດີເດີ. ໂດຍ ໂດຍ. ໃຫ້ພໍ່ແພງ ໂອ້ຍ ຂ້ອຍເອົາຫຼາຍ. ເອົາ ໂອເຄ ພີ່ນ້ອງເອີຍ ບໍ່ຮູ້ວ່າແຕ່ເພິ່ນຖາມຫຍັງກັນເນາະ. ໄດ້ແຕ່ນັ່ງເບິ່ງ. ແມ່ນ ໄດ້ແຕ່ນັ່ງເບິ່ງ. ເອົາ ໂອເຄ ພີ່ນ້ອງ ຄລິບນີ້ພໍ່ນ້ອງແຝດກໍຊິຂໍໂຕຈົບຄລິບໄປກ່ອນ. ຈັ່ງໃດກໍສູ້ໆເດີ ເອື້ອຍມົກ ທາງອ້າຍຈ້ອຍເດີ. ເອົາ ໂອເຄ ພີ່ນ້ອງເອີຍ ສະບາຍດີເດີ. ໂດຍ.